ຊິເຂົ້າມາເກັບໝາກມັງກອນກໍຮົກຫຼາຍເນາະ ຫຍ້າຫຼາຍຂະໜາດ ບໍ່ທັນໄດ້ຕັດ. ຊິເຂົ້າມາເກັບ ເກັບຍາກ ມັນເລີ່ມມີໝາກສຸກແລ້ວ. ແຕ່ວ່າກ່ອນຊິເກັບ ເຮົາຊິໄປຕັດຫຍ້າກ່ອນເນາະ ເຮົາຊິຕັດຫຍ້າໃຫ້ມັນແປນກ່ອນ ເຮົາຈັ່ງຊິເກັບໃຫ້ທຸກຄົນໄດ້ເບິ່ງນຳກັນ. ເຮົາບໍ່ໄດ້ຕັດຫຍ້າແຕ່ພຸ້ນແຫຼະ ແຕ່ເຫິງ ຫຍ້າຍາວແຮງ ບຸຈົນບໍ່ແຕກພຸ້ນ ບຸຈົນບໍ່ແຕກ. ໝາກມັງກອນກຳລັງເປັນດອກ. ມື້ນີ້ເຮົາກໍເລີຍວ່າຊິມາຕັດຫຍ້າເນາະ ມາເບິ່ງບັນຍາກາດກັນເລີຍວ່າຊິເປັນແນວໃດຫຼັງຈາກທີ່ຕັດຫຍ້າແລ້ວເນາະ. ເຄື່ອງຕັດຫຍ້າລຸ້ນນີ້ເປັນລະບົບອໍໂຕ້ ບໍ່ຕ້ອງໃສ່ນ້ຳມັນ ບໍ່ຕ້ອງມີຄົນບັງຄັບ. ໂຕນີ້ຈະຕັດຫຍ້າໂດຍເອງ ໂດຍອັດຕະໂນມັດ. ຕົ້ນໂຕນີ້ຫຼັກຜຸ ຫຼັກຜຸລົ້ມ ບໍ່ທັນໄດ້ເອົາຂຶ້ນ ບໍ່ທັນໄດ້ເອົາຂຶ້ນ ພໍດີລົ້ມເລີຍ. ມ່ວງສຸກ ມ່ວງສຸກຫຼົ່ນ ພໍດີຕັດໝຸ່ນເລີຍ. ໝາກມ່ວງສຸກຫຼົ່ນ ພໍດີຖືກຈັກຕັດຫຍ້າ ພໍດີເລະເລີຍນີ້ ບໍ່ເຫຼືອ. ຫຼັງຈາກທີ່ຕັດຫຍ້າແລ້ວກໍປະມານນີ້ເນາະ ຍັງເປັນໝ່ອງເປັນໝ່ອງ ເຮົາຍັງເປັນໝ່ອງເປັນໝ່ອງ ແລ້ວເຮົາຊິຄ່ອຍມາເກັບນຳຫຼັງເນາະ. ນີ້ເລີຍ ສຸກແລ້ວໜ່ວຍໂຕນີ້ ໝາກມັງກອນ. ຊຸມນີ້ຫາກໍເປັນດອກ ຫາກໍເປັນດອກ ກຳລັງຊິບານ ເປັນຫຼາຍເຕີບຢູ່ ພໍໄດ້ເກັບຢູ່. ໂຕນີ້ສາມດອກ ຫາດຽວກັນ. ຄັນບໍ່ປິດອອກນີ້ ໜ່ວຍບໍ່ຕຶງເດ້ນີ້ ມັນຊິມີໜ່ວຍດີດ ດີດໜ່ວຍບໍ່ຕຶງ. ຕົ້ນເບ້ຍອາໂວຄາໂດ ກຳລັງແຕກຍອດ ບໍ່ທັນໄດ້ເອົາໄປປູກ ບໍ່ທັນໄດ້ເອົາລົງໄປປູກ. ແມ່ແດງເຮົາກໍມີ ແມ່ແດງກຳລັງແຜ່ ຫຍ້າຄຸ້ມຫຼາຍ ບໍ່ຄ່ອຍແຜ່ ບໍ່ຄ່ອຍແຜ່ປານໃດ. ຕັດຫຍ້າແລ້ວແລ້ວ ກໍຊິປະມານນີ້ລະ. ໝາກມັງກອນກຳລັງເປັນດອກ. ຕັດຫຍ້າແລ້ວ ແລ້ວເຮົາຊິເກັບໝາກມັງກອນໂຕມັນສຸກເນາະ ມາເບິ່ງກັນວ່າຊິມີຈັກໜ່ວຍທີ່ມັນສຸກ ເພາະວ່າມັນເປັນໝາກບໍ່ພ້ອມກັນເນາະ. ມັນຊິມີໂຕສຸກກ່ອນກັບໂຕກຳລັງເປັນດອກກໍມີ. ໄປເບິ່ງກັນວ່າຊິໄດ້ຈັກໜ່ວຍ. ໄປ. ໄດ້ແລ້ວໜຶ່ງໜ່ວຍ. ແລະນີ້ກໍຄືໜ່ວຍທີສອງ ງາມໆເລີຍທຸກຄົນ. ໜ່ວຍທີສາມກັບໜ່ວຍທີສີ່. ມື້ນີ້ສຸກແຕ່ສີ່ໜ່ວຍ ແລະນີ້ກໍຄືທີ່ເຮົາເກັບໄປເມື່ອກີ້ນີ້ເອງ ໄດ້ສີ່ໜ່ວຍ ມີແຕ່ໜ່ວຍໃຫຍ່ໆເບັ່ງໆເລີຍ.